ເຮົາຈະພາມາເບິ່ງຮອຍກຽນ 2000 ປີ ຢູ່ທີ່ເມືອງລາຊະຄຶ. ອົງຄຸລິມານສະໄໝຈະໄປຮຽນຕັກກະສິລາກໍເຄີຍຜ່ານຮອຍກຽນສະຖານທີ່ແຫ່ງນີ້ ແລະ ພະສຳມາສຳພຸດທະເຈົ້າເຮົາຈະເຂົ້າມາບິນທະບາດເມືອງລາຊະຄຶ ຄັ້ງທຳອິດກໍຜ່ານຮອຍກຽນເສັ້ນນີ້ມາພໍ້ພະເຈົ້າພິມພິສານ ກໍໄດ້ຜ່ານຮອຍກຽນແຫ່ງນີ້. ມາ ຍ່າງມາເລື້ອຍໆ ມາ. ຖືວ່າເປັນທີ່ອັດສະຈັນໃຈເດ້ເນາະ ມາຂີນແທ້ໆເນາະ ຮອຍກຽນ 500 ເຫຼັ້ມ ຜ່ານຢຽບເຊົ້າຢຽບແລງ ຢຽບ 24 ຊົ່ວໂມງ ກໍສາມາດເຮັດໃຫ້ໝາກຫີນນັ້ນເປັນຮ່ອງຮອຍໄດ້. ສະແດງວ່າກຽນ 500 ນີ້ບໍ່ທຳມະດາເນາະ ເພາະວ່າເມືອງລາຊະຄຶນີ້ ບາງບ່ອນກໍມີໂຈນຫຼາຍ ບາງບ່ອນກໍເປັນດົງໂຈນ. ພໍ່ຄ້າສະໄໝກ່ອນນີ້ມາຈຳນວນໜ້ອຍນີ້ ບໍ່ກ້າມາ ຕ້ອງມາກັນຫຼາຍໆ ມາ 500 ເຫຼັ້ມກຽນພຸ້ນແຫຼະ ຈັ່ງຊິບໍ່ເປັນຕາຢ້ານ ເພາະວ່າສະໄໝແຕ່ກີ້ປຸ້ນກັນຂະໜາດໃດ໋ ຄົນອິນເດຍ ປຸ້ນແລ້ວກໍຂ້າກັນເລີຍໂລດເດ້ ຂ້າເອົາສິນຄ້າເລີຍ. ອັນນີ້ກໍເລົ່າສູ່ຟັງເປັນຮ່ອງຮອຍປະຫວັດສາດ ຢູ່ເມືອງລາຊະຄຶ ຮອຍກຽນບູຮານ. ເອົາ ຈະເລີນສຸກຈະເລີນພອນ.